ຂໍໄປຂໍມາ ລືມໃສ່ຊ່ອງລົມ ປຸກມາເລີຍ ເລີຍຊ່າງເອີຍ ຊື້ປະລະລາບໍ່ ຊື້ອ້າງໄວ້ບໍ່ ຈັກອັນຊ່ອງລົມ ຮະ ເດ້ຫາຊ່າງລາວຕໍ່ຫາຄັກໄດ໋ ຊ່າງແຫຼ່ລາວຕໍ່ໄມ້ ຖືວ່າໂອເຄລາວຕໍ່ ອ້າວເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາຕອນນີ້ກໍ ໂອ້ຍ ແປນເອີດເຕີດຢູ່ບາດນີ້ ພີ່ນ້ອງເອີຍເນາະ ພໍດີທາງຊ່າງເພິ່ນຢຸດເນາະ ພີ່ນ້ອງເອີຍ ມື້ນີ້ຊ່າງແຫຼະເພິ່ນຢຸດ ຄືວ່າມີວຽກເຂົາມາຂໍຜູ້ສາວ ຂໍເມຍເນາະ ພີ່ນ້ອງເອີຍ ກໍເລີຍເປັນຍາດຕິພີ່ນ້ອງທາງເພິ່ນ ເພິ່ນກໍເລີຍບໍ່ໄດ້ມາ ພີ່ນ້ອງເອີຍ ເພິ່ນໂທມາແຈ້ງທາງບ່າວຕູນແລ້ວ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ເອົາ ດຽວໄປເບິ່ງທາງຫ້ອງນ້ຳເຮືອນນ້ອງດອກແຄເພິ່ນກ່ອນ ພີ່ນ້ອງເອີຍ. ຮອດໃສແລ້ວເນາະ ແດດດີນີ້ເນາະ. ປຶບ ໄວດີນີ້ເນາະ. ໄວດີເນາະ. ອັນນີ້ເທແຕ່ວານນີ້ບໍ່ນີ້ນະ? ແມ່ນໆໆໆ. ເທແຕ່ວານນີ້. ອັນນີ້ຊິເທຄານບໍ່ບັດນີ້? ບໍ່ ອໍ ເຈົ້າໃສ່ເຫຼັກບໍ່? ໃສ່ເຫຼັກ ຢ້ານ ໂອ້ ບໍ່ໄດ້ໃສ່ເຫຼັກ ຢ້ານມັນແຕກ. ໂດຍໆໆ ໂອ້ ຄັກໆໆເນາະ. ໄດ້ສອງແຖວກໍຕ້ອງໃສ່ເຫຼັກ. ໂອ້ ໄດ້ສອງແຖວໄດ້ໃສ່ເຫຼັກ. ກໍ່ຂຶ້ນສອງກ້ອນເສັ້ນໜຶ່ງ ກໍ່ຂຶ້ນສອງກ້ອນເສັ້ນໜຶ່ງ. ໂອ້ ໂດຍໆ ຄັກໆໆໆ. ດອກແຄໄປໃສ? ໄປແລ້ວ ເພິ່ນໄປຊ່ອຍນ້ອງເພິ່ນໄປສັກໄຮ່. ໂອ້ ໂອ້ ແມ່ນແລ້ວເນາະ ອັນ ຄືວ່າໄປນຳ ໄປສັກໄຮ່ ໄປສັກເຂົ້າໄຮ່ບໍ່? ແມ່ນໆ. ໄປອີກແລ້ວ ແດດຊ່ຳເນາະ ຄືບໍ່ດຶງມາມຸງຢູ່ທາງນີ້? ຊິກໍ່ຝັ່ງນັ້ນນີ້. ໂອ້ ຊິກໍ່ຝັ່ງນັ້ນ ທາງນີ້ຊິແລ້ວແລ້ວເນາະ ຂຶ້ນອີກກ້ອນດຽວກໍຮຽບຮ້ອຍເນາະ. ໂດຍໆ. ແຕກ ແຕ່ກູລະກໍເສົາກໍຕິດກັນນະ ໄປເບິ່ງ. ໂດຍ ແລ້ວມັນແຕກ. ໂອ້ ໂດຍໆ. ນີ້ ໂອ້ ຢູ່ໃນມາດຕະຖານ ເນາະ ຄັກໆໆໆ. ເອົາ ດຽວຖ້າເບິ່ງສີມືທາງຊ່າງ. ເຈົ້າຊື່ຫຍັງ? ຊື່ຍາ. ຮະ? ຍາ ຍາ. ຜູ້ນີ້ຊື່ຍາເນາະ. ແມ່ນ. ເຈົ້ານະຊື່ ໂຊກ. ໂຊກ. ແມ່ນ. ຊ່າງຍາກັບຊ່າງໂຊກ ພີ່ນ້ອງ. ດຽວລໍຕິດຕາມເບິ່ງຜົນງານເນາະ ພີ່ນ້ອງເອີຍ. ຄັນຜົນງານອອກມາດີກໍຖືວ່າອາດຈະໄດ້ໃຊ້ບໍລິການເນາະ. ແຕ່ວ່າເບິ່ງກະໂອເຄຢູ່ດອກພີ່ນ້ອງເອີຍ ລາວເຮັດຖືວ່າ ເຮົາໃສ່ເດັກແນບເຂົ້າໄປອີກເນາະ ແລ້ວກໍໄວພີ່ນ້ອງເອີຍ ຊິແລ້ວແລ້ວນີ້ເນາະ. ມື້ນີ້ຢ້ານແລ້ວຢູ່ກ່ອນນີ້ເນາະ. ຄັນນີ້ມັນມີວົງກົບແລ້ວຢູ່ ເປັນເບົາ ເຮົາຈະມີໄກ່ວ່າຈັ່ງຊິມາເອົາໃສ່ວົງກົບຢູ່ເຮືອນເດ້ ວົງນ້ອຍ ຕ້ອງມີຮີດ ຕ້ອງມີ ໂອ້ ກ່ອນຈັ່ງໄດ້ເຄາະ. ອ້າວ ອັນນີ້ມັນບໍ່ໄດ້ບໍ່? ອັນນີ້ບໍ່? ຊິປ່ຽນຕົວນັ້ນ ຕົວນີ້ໃສ່ເທິງເຮືອນອີກ. ອໍ ແຕ່ເອົາຕົວວົງນ້ອຍຫັ້ນ. ແມ່ນໆ ໂດຍໆ ມີວົງໃຫຍ່. ໂດຍໆ ໄດ້ຄືກັນ ຊິເປັນຫຍັງ. ເພາະວ່າອັນນີ້ກໍຕັ້ງວົງກົບ ແລ້ວກໍກໍ່ຂຶ້ນ ບໍ່ໄດ້ອັນນັ້ນເນາະ. ຖືວ່າໄວເດ້ພີ່ນ້ອງເອີຍ ລະເຮັດນີ້ ຊ່ອຍກັນກໍ່ສອງຄົນໄດ້ບໍ່ນີ້? ບໍ່ ກໍ່ຜູ້ດຽວ ກໍ່ຜູ້ດຽວ. ເອົາ ອໍ ສົມປູນໃຫ້ເພິ່ນ ເຈົ້າປະສົມປູນເນາະ. ແຕ່ວ່າເຈົ້າກໍເຮັດໄດ້ຄືກັນເນາະ. ເຮັດທຳມະດາ ບໍ່ຖະໜັດປານໃດ ບໍ່ຖະໜັດເນາະ. ແມ່ນ ແຕ່ເຮັດກໍເຮັດໄດ້ຢູ່ເນາະ. ແມ່ນ ຫາກໍມາສາມມື້ນີ້ລະ ທັງຂຸດຂຸມພ້ອມ ແລ້ວກໍລົງທໍ່ມື້ວານ. ກໍລົງແບບວານນີ້. ຄັນບໍ່ຄາອັນມື້ວານ ແມ່ນບ່າວຊົງມາຫັ້ນກະມື້ນີ້ ລາວມາໃຫ້ຈັກໂມງຊະວານນີ້? 5 ໂມງປາຍ 5 ໂມງ. 5 ໂມງປາຍ ຈະໄດ້ເທຂາ. ຈັກໂມງແລ້ວວານນີ້? ໂອ້ຍ 6 ໂມງ 6 ໂມງ. ຕີແບບແລ້ວກໍສົມຄວນເນາະ. ໂດຍ ຖືວ່າໄວແລ້ວພີ່ນ້ອງເອີຍ ລາວເຮັດເນາະ. ໂອເຄຢູ່ ຕ້ອງໄດ້ເອົາດິນເຂົ້າອີກເດ້ນີ້ເນາະ. ແມ່ນ ດິນເຂົ້າ ດິນແລ້ວເຂົ້າ. ກໍແລ້ວມື້ນີ້ ມື້ຊິມຸງຫຼັງຄາ. ໂດຍ ເພາະວ່າມື້ແລງເຮົາກໍຊິເທຄານເລີຍ. ໂດຍ ເທຄານແລ້ວ ແລ້ວກໍມື້ອື່ນຕີແບບ ແລ້ວກໍມຸງຫຼັງຄາ. ໂດຍ ມຸງຫຼັງຄາແລ້ວ ແລ້ວກໍສອງມື້ກໍໂບກເອົາ. ໂບກ ແມ່ນ ໂບກປະມານສອງມື້ເນາະ ຄັນຢ່າງຊ້າກໍເນາະ. ຢ່າງຊ້າກໍສອງມື້. ຖືວ່າໄວເດ້ພີ່ນ້ອງເອີຍ ລາວເຮັດວຽກນີ້ເນາະ. ໂອເຄຢູ່ພີ່ນ້ອງເອີຍ ລໍຕິດຕາມເບິ່ງອີກເທື່ອໜຶ່ງພີ່ນ້ອງເອີຍ. ລາວເຄີຍເຮັດງານນຳຫວຽດ ລາວເຮັດໄວຢູ່ລະ. ເຮັດງານນຳຫວຽດ ເຮັດຊ້າບໍ່ໄດ້ເດ້. ເຮັດຊ້າແລ້ວມີແຕ່ເພິ່ນຫາຍເອົາແລ້ວ. ໂອ້ ເຮັດຊ້າຫວຽດມັນກໍ ຫວຽດຮ້າຍເນາະ. ມັນກໍບໍ່ເອົາອີກເດ້. ມັນບໍ່ເອົາອີກເດ້. ເຮັດໂລໆເລ່ໆເອີຍ. ໂດຍ ຫວຽດມັນໄປນີ້ເລີຍເດ້. ເພາະວ່າງານຫວຽດນີ້ມັນເຮັດແລ້ວຈັກປະມານ ຫ້ອງໜຶ່ງກໍປະມານ 4-5 ແມັດນີ້ແຫຼະ. ໂດຍ ຜູ້ໜຶ່ງກໍໄດ້ສອງຫ້ອງພຸ້ນ. ໂອ້ ເຮັດມື້ໜຶ່ງນະ. ແມ່ນ. ຄັນວ່າເປັນນາຍຊ່າງໃຫ້ເພິ່ນເດ້ ຄັນວ່າ ໂດຍ ກຳມະກອນມີແຕ່ຕັດເຫຼັກຕັດຫຍັງໃຫ້ເພິ່ນ. ຊ່ອຍເພິ່ນເອົາ ເປັນມືນຳເພິ່ນ ເດ້. ເພິ່ນມາເຮັດເຮືອນຫຼັງນະ ແປັບດຽວອະ. ແມ່ນ. ຂຶ້ນ ທັງຂຶ້ນໂຄງທັງມຸງອີ່ຫຍັງ ສອງມື້ລາວເຮັດນະ. ເຮືອນແຕ່ງຈິງ ເພາະຫວຽດນີ້ເຂົາຊິເຮັດແບບເຂົາໄລ່ ແມ່ນ ມືເຂົາ. ແມ່ນ. ມື້ໜຶ່ງເຂົາໄລ່ປຽບວ່າເງິນເຂົານັ້ນປະມານມື້ 5-6 ແສນ ປະມານຈັກມື້ເຂົາຊິເຮັດປານນັ້ນ. ໂດຍ. ເຂົາບໍ່ເຮັດເກີນນະ ຄືເຮົານີ້ປຽບວ່າມື້ ໂດຍ 2 ແສນເນາະ ມື້ 2 ແສນ ຄັນເຮົາເຮັດ ໂດຍ ເກີນຕໍ່ເຮົາຮັບເໝົາແລ້ວມັນຈັ່ງຫຼຸບ. ໂດຍ. ມັນລະອຽດນະ. ເຮັດກາຍ 10 ໄປມື້ ໂອ້ ມັນຫຼຸບແລ້ວຫວຽດ ມັນບໍ່ງາມເລີຍເນາະ. ປະມານອາທິດໜຶ່ງແຫຼະ ໃຈມັນເຮັດ. ໂດຍ. ສອງອາທິດ ໂອ້ ມັນຫຼຸບແລ້ວ. ຄ່ານ້ຳມັນທ່ຽວໄປທ່ຽວມາແດ່ ຄ່າກິນຄ່າຫຍັງແດ່. ອັນນີ້ກໍຄັນເຮັດໄວກໍຖືວ່າຄຸ້ມເນາະ ຄັນເຮັດຊ້ານີ້ຫຼຸບແລ້ວພີ່ນ້ອງເອີຍ. ຫຼຸບກໍທ່ຽວ ເອົາທ່ຽວເດ້ ສອງມື້ ສອງມື້ກໍມື້ລະແສນ. ຢູ່ໃນນ້ຳມັນກໍລິດໜຶ່ງ 50 ພັນ. ບ້ານໄກ ແຕ່ພີ້ໄປພຸ້ນແລ້ວກໍ 10 ປາຍຫຼັກແລ້ວຮອດ. ເຊົ້ານີ້ກໍໃສ່ແລ້ວແສນໜຶ່ງແລ້ວ. ແສນໜຶ່ງນີ້ຂີ່ໄດ້ຈັກມື້? ປະມານສອງມື້ ສາມມື້ນີ້ລະ ຄັນວ່າ ສາມມື້ ສີ່ມື້ ສ່ຳນັ້ນແສນໜຶ່ງ ຮອດແສນໜຶ່ງ ບໍ່ໄປໃສ ມີແຕ່ ຄັນແບບເຮົາຂີ່ໄປກັບຊື່ເນາະ ຄັນໄປທາງອື່ນນີ້ກະຮຽບຮ້ອຍແລ້ວເນາະ. ແມ່ນ. ມີແຕ່ທ່ຽວໄປເຮັດວຽກເອົາ ມີແຕ່ທ່ຽວໄປເຮັດວຽກ ກັບມາກໍບໍ່ໄດ້ໄປໃສ ສີ່ມື້ ເນາະ ໄດ້ຢູ່ດອກ ສີ່ມື້ ແສນໜຶ່ງໄດ້. ໃຫ້ຢູ່ດອກ ລົດລະບົບຫົວສີດຢູ່. ປະຢັດເດ້. ປະຢັດຢູ່ ໜ້ອຍໜຶ່ງນະ. ອັນໂຕກະວິວນີ້ ໂອ້ ເຜືອບໆ ໄດ້ເຈົ້າ ບໍ່ໄຫວແລ້ວ. ລົດເຮົານີ້ມາແຕ່ບ້ານນີ້ ເຕີມປະມານເຕັມຖັງນີ້ ມາຂີ່ຢູ່ພີ້ໄດ້ຕໍ່ອີກເດ້ ຂີ່ໄດ້ຢູ່ມື້ສອງມື້ພຸ້ນເດ້. ດຽວກໍຍັງຊິໄດ້ເຈາະອັນໃສ່ທໍ່ອີກເດ້ນີ້ເນາະ. ເຈາະ ເຈາະ. ຫຼືວ່າຂຸດລົງພື້ນເລີຍບໍ່? ຂຸດລົງພື້ນ. ມີງໍເດ້ ທໍ່. ອໍ ໂດຍ. ເບິ່ງພີ່ນ້ອງ ເບິ່ງທາງນີ້ກັນ. ໂອ້ໂຫ ຄັກໆໆ ເນາະ. ຮ້ອນ ຮ້ອນເລີຍດິ. ສົ່ງລົມ. ຮະ? ເຈາະເປົາເລີຍ. ເຈົ້າເບຍຖາຂາງເນາະ. ເອົາອອກ ມັນຍັງບໍ່ທັນແຫ້ງເດ້. ເອົາອອກໄປ ເຮົາຊິໃສ່ຢູ່ເທິງຫຼາຍ ມັນກະບໍ່ງາມຫັ້ນນະ. ລືມແລ້ວ. ລືມແລ້ວ ລືມແລ້ວ. ກໍໄປກໍມາ. ລືມໃສ່ຊ່ອງລົມ. ປຸກມາເລີຍ ເລີຍຊ່າງເອີຍ. ຊື້ປະລະລາບໍ່? ຊື້ອ້າງໄວ້ບໍ່? ຈັກອັນຊ່ອງລົມ? ຮະ? ສາມອັນ ພັງສາມອັນ. ພັງສາມອັນບໍ່? ທັງເບິດມີເກົ້າອັນບໍ່? ຫົກອັນ ຫົກອັນບໍ່? ຍັງດີແຕ່ປູນບໍ່ແຫ້ງເນາະ. ປູນແຫ້ງແລ້ວເລີຍ. ກໍດີໄປເລີຍ. ພໍໄປ ພໍໄປແລ້ວກໍລືມ. ຕົວນັ້ນມັນແຫ້ງບໍ່ ຕົວນັ້ນ? ຍັງ. ຮະ? ຍັງບໍ່ທັນແຫ້ງ ເຮົາກໍກໍ່ເສົານີ້. ຂ້າງຫຼັງເຮົາບໍ່ໄດ້ໃສ່ບໍ່ຊະ? ບໍ່. ວ່າບຸນຄົງວ່າໃຫ້ໃສ່ແຕ່ຂ້າງບໍ່? ແມ່ນ. ຂ້າງລະສາມ ມີແຕ່ຫົກ. ອໍ ກໍເລີຍກໍ 2 ແມັດ ແມັດໜຶ່ງ ແມັດຊາວ. ບັດກໍ່ແລ້ວກໍໃຫຍ່ເນາະ ຕອນເຮົາຕັ້ງ ຕອນຕັ້ງເສົານະ ຄືຈັ່ງວ່ານ້ອຍໆ ຫອມໆ ກໍ່ແລ້ວບັດໃຫຍ່. ຄ່ອຍເດີ ຄ່ອຍເດີ. ຫ້ອງນ້ຳເຂົານັ້ນ ເຂົາວ່າຕົບຝານີ້ມັນຊິຕີງ. ຮະ? ຫ້ອງນ້ຳເຂົານະ. ໂອ້ຍ ອັນນັ້ນນະ ຊ່າງຈັ່ງໃດນະ. ເຂົາບໍ່ໄດ້ເຈາະບໍ່ ຄື ບໍ່ ບໍ່ເຈາະໃສ່ເຫຼັກ. ບໍ່ໄດ້ເຮັດຫຍັງເລີຍ. ເວົ້າກໍບໍ່ໄດ້ ຈັກຊ່າງມາແຕ່ທາງໃດອັນນະ. ຊ່ອງລົມກໍບໍ່ໄດ້ໃສ່ແມ່ນບໍ່? ແມ່ນ. ໄດ້ຍິນເຈົ້າຂອງມັນເວົ້າວ່າ ເວລາເຂົ້າຫ້ອງນ້ຳນີ້ໃຫ້ຕົບຝາມັນຕີງ. ຕີງນະ ມັນອັນນັ້ນເດ້. ມັນຢາກລຸກແນ່. ຄືເຮັດຫ້ອງນ້ຳໃຜກໍແບບນີ້ໝົດແຫຼະ ເຮົາຊິໃສ່ເຫຼັກໃສ່ຫຍັງ. ດີແລ້ວ ໃສ່ຂັດໄວ້ເນາະ. ແມ່ນ ມັນຍັງໄຄໆແນ່. ມັນຢູ່ ຢ້ານມັນແຕກນະ. ບໍ່ໄດ້ໃສ່ ຫຼາຍທີ່ສຸດ ບໍ່ໄດ້ໃສ່. ວຽດກໍຍັງໃສ່ເຫຼັກ ເຫັນເບິ່ງ. ເຈາະໄວ້ແລ້ວເຫຼັກໜວດໃສ່ ຊ່າງກໍບໍ່ໃສ່ ໂອ້ຍ ບໍ່ຄັກ. ປະມານໂບກນີ້ຍັງສອງມື້ ແລ້ວກໍເທພື້ນ ເນາະ. ເທພື້ນໃສ່ຊ່ວມພ້ອມ ແລ້ວກໍ ດິນກໍຂຸດເອົາໃນນີ້ແຫຼະ ເຂົ້າເລີຍເນາະ. ແມ່ນ. ໂນນຢູ່ເດ້. ເອີ ຝັ່ງນີ້ກໍໂນນຢູ່. ນ້ອງບໍ່ແຄແລ້ວຂຸດໃສ່ດິນ. ໃສ່ເອງເລີຍດິນເນາະ ວ່າຊິໃຫ້ຊ່າງໃສ່ໝົດ. ເອີ ໃຫ້ລາວແຄແລ້ວ ເອົາຄົນເຂົາ ເອງເລີຍດິນ. ຕາມວ່າຕົກລົງຫັ້ນລະ. ຕົກລົງກັນແນວໃດຊະ? ບໍ່ໄດ້ ບໍ່ໄດ້ເວົ້າຕົວນີ້. ເອີ ລາວມາກໍໃຫ້ລາວເອົາເຂົ້າ. ເອົາເຂົ້າຊອຍ. ເຮົາກໍຊອຍໄດ້. ເຮົາກໍຊອຍ. ແມ່ນ. ເຮົາຍັງເຮັດວຽກເຮົາຢູ່ ເນາະ. ແຕ່ວຽກເພິ່ນຂຸດ ຂ້ອຍກໍຂຸດຄືກັນ. ຊອຍກັນນີ້ແຫຼະ. ແມ່ນ. ແຕ່ວ່າຍັງເຮັດວຽກຢູ່ຫຼາຍ. ເພິ່ນຂຸດເລີຍ. ເອົາ ເອົາ. ເອີ ລາວມາແລ້ວກໍໃຫ້ລາວເລີ່ມເອົາເຂົ້າແລ້ວແຫຼະ. ເຂົ້າດິນ. ດິນເຂົ້າດີກວ່າ ແລ້ວ ໄກກວ່າ ໄວແນ່ ເຫັນບໍ່? ແມ່ນ. ແຜ່ແລ້ວ ໃສ່ກັນ. ຢູ່ບ້ານເພິ່ນກໍຍັງເຮັດເຮືອນຢູ່ ເພິ່ນມາເຮັດ. ເອີ ເພິ່ນເຮັດເຮືອນບໍ່? ແຕ່ວ່າເຮັດເຮືອນນີ້ຊິເຮັດກ່ອນໄປພຸ້ນ. ເອີ. ຮັບປາກຄົມແລ້ວບໍ່ເຮັດບໍ່? ໂດຍ ໃສ່ໄວ ໆ ໂດຍ. ບໍ່ເຮັດກໍຄືຕົວະກັນຫັ້ນ. ແມ່ນ. ຕົວນັ້ນໄປເຮັດ. ແຕ່ງກໍຄືມັນໂກມັນໝົດແລ້ວ ຕະເປິງ ຕະເປິງ ປັດຈຸບັນເຂົາແຕ່ງໂຕຍ ໂອ້ ແບບບໍ່ໃສ່ໝວກເລີຍເນາະ. ແດດປ່ຽງໆເລີຍ ຖອດໝວກໃສ່ເລີຍພີ່ນ້ອງເອີຍ. ເອີ ບໍ່ໄດ້ຊື້ M100 ມາຝາກຊ້ຳມື້ນີ້. ເອີ ໄປແລ້ວເພິ່ນ ເພິ່ນຊື້ໄວ້ໃຫ້ແລ້ວບໍ່? ອໍ ໂອເຄຊະ. ນ້ຳເປັບຊີ. ໂດຍ. ຂີ່ລົດໃຫຍ່ມາກໍເລີຍບໍ່ໄດ້ຈອດເລີຍກິນ. ເຮັດເຮືອນແບບກໍ່ແບບເຮືອນໝູ່. ໄລ່ໄປເຮັດວຽກກັບປີໜຶ່ງນີ້ກໍໄດ້ແລ້ວສີ່ຫ້າຫຼັງ ຫຼັງຄາເຂົາເຮັດ. ເຈົ້າຫັ້ນບໍ່? ໄປນຳເພິ່ນນັ້ນແຫຼະ. ເອີ. ໄປເຮັດ. ສ່ວນຫຼາຍມີແຕ່ເຮັດງານປູນເນາະ. ແມ່ນໆໆ. ງານປູນງານໄມ້ກໍໄດ້ເຮັດຢູ່ ແຕ່ວ່າບໍ່ໄດ້ຄ່ອຍໄດ້ເຮັດປານໃດ. ໂດຍ. ສ່ວນຫຼາຍດຽວນີ້ເຂົາບໍ່ມີໄມ້ແລ້ວລະ. ໂດຍ. ໄປແລ້ງເຂົາ ບໍ່ໄປເຮັດງານໄມ້ລະ ໄປນຳໝູ່. ໂດຍ. ໄດ້ຢູ່ດອກ ສ່ຳໃດສ່ຳໜຶ່ງເຮັດ. ແຕ່ວ່າ ອອກແບບເອງ ຍອມແລ້ວເຮືອນໃໝ່. ໂດຍ. ຍອມແລ້ວ ອອກແບບເອງ. ແຕ່ເຮືອນປູນນີ້ອອກແບບໄດ້ເນາະ. ໄດ້ຢູ່. ມັນບໍ່ໄດ້ຄືກັນບໍ່ຊະ? ມັນບໍ່ຖະໜັດ. ເຂົາຊິຕັດໄມ້ຕັດຫຍັງເຂົາ ມັນຈະແທກໃຫ້ມັນຖືກ. ໂດຍ. ແທກໃຫ້ມັນຖືກ. ອັນປູນໝ່ອງໃດມັນບໍ່ນັ້ນ ເຮົາທຸບ ທຸບໄອ້ໂປະໃສ່ເນາະ. ໂປະໃສ່. ອັນນີ້ໂຍ ຄັນໄມ້ນີ້ ຄັນຜິດ ຜິດໄປເລີຍລະ ໄດ້ເອົາຕົວໃໝ່ໄດ້ແລ້ວພີ່ນ້ອງ. ແບບໄມ້ນີ້ແບບວ່າ ມຶງມາເຮົາຕໍ່ໄມ້ແບບມັນສັ້ນ ເຮົາຕໍ່ແບບ ແມ່ນ ແບບບໍ່ມີຮອຍເລີຍກໍ ຜູ້ເປັນກັບ ເດ້ຫາຊ່າງລາວຕໍ່ຫາຄັກໄດ໋ ຊ່າງແຮ່ລາວຕໍ່ໄມ້. ງາມຢູ່. ຖືວ່າໂອເຄລາວຕໍ່ໄມ້. ໂອເຄ. ນີ້ແຫຼະ ຕະກີ້ກໍເຫັນລາວເຮັດເຮືອນນ້ອງປູນາຫັ້ນແຫຼະ ແລ້ວກໍເຫັນລາວເຮັດດີ ແລ້ວກໍເອົາຕິດຕາມໃນທີມງານມາເລີຍນະ. ເອົາໄປເລີຍເນາະ. ແມ່ນ. ຄືຊຸມເຮົາເວົ້າຫັ້ນແຫຼະ ເຮັດວຽກນຳຊຸມເຮົານະ ໂຕໃດມັນອັນນັ້ນນະ ຊຸມເຮົາຕ້ອງເວົ້າຕ້ອງວ່າຫັ້ນນະ. ແມ່ນ. ມັນຕ້ອງຕິກັນໄດ້ຫັ້ນນະ ບອກກັນໄດ້ ກະບໍ່ ກະບໍ່ມັນຜິດ ຕ້ອງບອກ ກະບໍ່ໃຫ້ຄຽດກັນຫັ້ນນະ. ນັ້ນໄດ້ເດີ ເຮັດ ປ່ຽນເອົາ ເຫັນບໍ່ ຄັນບໍ່ຖືກ ບໍ່ໄດ້ບໍ່ຖືກກໍຕ້ອງໃຫ້ ເຮົາເຮັດ ຊຸມລູກບອກແລ້ວ ແບບນີ້ບໍ່ຖືກ ນັ້ນບໍ່ຖືກ ບອກໄດ້ ຊິເປັນຫຍັງດອກ ບອກ. ຢ້ານແບບວ່າເວລາຊຸມເຮົາບອກເຮົາທ້ວງນະ ຢ້ານຄຽດນະ. ໂອ້ຍ ມີແຕ່ວ່າຄັນອັນນັ້ນແຫຼະ ບໍ່ໃຫ້ຮ້າຍ ບໍ່ໃຫ້ຄຽດກັນຫັ້ນນະ. ບໍ່ຮ້າຍ ບໍ່ຄຽດກັນ. ໄປນຳຊຸມເຮົາ ຄືຊຸມເຮົາ ກ່ອນຊຸມເຮົາຊິເອົາຊ່າງມາເຮັດນີ້ ຊຸມເຮົາຕ້ອງຖາມລາຍລະອຽດກ່ອນໄດ໋ວ່າ ແມ່ນໆ ຊຸມເຮົາຕິ ຊຸມເຮົາເວົ້າໄດ້ບໍ່ ໝ່ອງໃດມັນບໍ່ຈົບບໍ່ງາມຫັ້ນນະ. ຄັນວ່າໄດ້ກະຕົກລົງເຮັດຫັ້ນນະ ຄືຕົກລົງລາຄາກັນໄດ້. ຕ້ອງບອກແຫຼະ. ແມ່ນ. ແບບນີ້ແບບນັ້ນ. ແບບໃດໃຫ້ຖືກໃຈ ແບບມັນງາມບໍ່. ແມ່ນ ແບບວ່າເລັກໆນ້ອຍໆ ຊຸມເຮົາກໍບໍ່ໄດ້ປານ ຊຸມເຮົາກໍປ່ອຍເລີຍຫັ້ນນະ. ແມ່ນ ແບບວ່າຄັນວ່າມັນເກີນໄປກະ ເຮົາກໍຕ້ອງໄດ້ບອກໄດ້ເວົ້າຫັ້ນນະ. ຕ້ອງໄດ້ເວົ້າ. ກໍໃຫ້ແກ້ໃຫ້ຫັ້ນນະ. ກໍຄືໃນນີ້ ຊຸມເຈົ້າເຮັດໃນນີ້ ມັນບໍ່ມີໝ່ອງຕິໝ່ອງເວົ້າ ຊຸມເຮົາກໍ ແມ່ນ ຊິເວົ້າຫຍັງ. ຄັນແບບວ່າມັນໝ່ອງນີ້ແນວນັ້ນບໍ່ ແນວນີ້ບໍ່ ກະຊຸມເຮົາບໍ່ເຄີຍເຫັນແຫຼະ ມັນບໍ່ມີແຫຼະ ຊຸມເຮົາກໍຕ້ອງຖາມຫັ້ນນະ. ແມ່ນແຫຼະ ແມ່ນແຫຼະ ບອກ. ແຕ່ວ່າເບິ່ງອ້າຍລາວກໍຄືຊິອັນນັ້ນຢູ່ດອກພີ່ນ້ອງເອີຍ. ແຕ່ລະປີນີ້ຕ້ອງໄດ້ເຮັດ ຫຼັງດຽວກໍບໍ່ຫຼຸດ. ໂດຍ. ແຕ່ລະປີ. ກໍຄືເຮົາໄປເຮັດໃຫ້ໃຜກໍຄືກັນແຫຼະ ໝ່ອງໃດມັນບໍ່ນັ້ນ ເພິ່ນເຈົ້າຂອງເຮືອນເພິ່ນກໍຕ້ອງເວົ້າເນາະ. ແມ່ນ. ໂອ້ຍ ບໍ່ມີດອກ. ເປັນຫຍັງເຂົາຊິບອກ ເຂົາຊິຫາແຕ່ແບບວ່າ ແມ່ນ ກະຖາມຫັ້ນແຫຼະ. ແມ່ນໆ. ໝ່ອງໃດທີ່ມັນບໍ່ງາມກະ ອັນເຮົາຂໍໃຫ້ແກ້ໃຫ້ຫັ້ນນະ. ຄັນແບບວ່ານ້ອຍໜຶ່ງແລ້ວກະ ຊຸມເຮົາກໍປ່ອຍໄປເລີຍຫັ້ນນະ. ບໍ່ໄດ້ວ່າ ເຈົ້າຕ້ອງເຮັດແນວນີ້ ແນວນີ້ ແນວນີ້ຫັ້ນນະ ກໍບໍ່ໄດ້ວ່າຂະໜາດນັ້ນດອກ. ຊິໄປໃຫ້ ກັນນັ້ນບໍ່ ເຮັດມາເທຍ. ຍັງສ້າງແລ້ວກໍຈະໃຫ້ກັນ. ແມ່ນ. ເນາະ ຕອນແທ້ໄດ້ ບໍ່ເຄີຍໃຫ້ກັນ ໃຊ່ໆ. ໂດຍ ດີແລ້ວ ແບບວ່າເຮົາຕ້ອງຄຸຍກັນກ່ອນຫັ້ນນະ ຢ່າແບບວ່າ ເອົ້າ ເຮົາບໍ່ໄດ້ຕົກລົງກັນແນວນັ້ນແນວນີ້ຫັ້ນນະ. ໂດຍ. ເອົາ ອ່ະ ໂອເຄຊະເນາະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ. ສະບາຍດີເດີ. ໂດຍ ສະບາຍດີລູກ. ໄປໆ ພີ່ນ້ອງເອີຍ. ສະບາຍດີ. ໂອ້ ຮ້ອນແຮງອີ່ຫຼີພີ່ນ້ອງເອີຍ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາເລີຍເດີ ພົບເຈີກັນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງ ສະບາຍດີເດີ.